ມາອີກແລ້ວພີ່ນ້ອງ ມື້ນີ້ແມ່ປ້າກັບອີ່ພໍ່ລຸງ ແລ້ວກະສາວພອນ ແລ້ວກະພາກັນມາບ້ານນາຈານພີ່ນ້ອງ. ເດ້ ປ້າ ປ້າຢາກຜັກຂີ້ເຫຼັກເດ້ ຜັກຂີ້ເຫຼັກ. ເອີ ຜັກຂີ້ເຫຼັກອັນນີ້ແຫຼະລຸງ. ຜັກຂີ້ເຫຼັກອັນນີ້ບໍ່ທີ່ປ້າຢາກນະ? ເອີ. ເອົາ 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 ເອີຍ ຂີ້ເຫຼັກ ຕາຍ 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 ຕົກຂີ້ເຫຼັກແລ້ວບັດ. ກະອ່ອນນີ້ ລຳນະກະອ່ອນຫະເນາະ. ເອີ ສອງລຳຫະ ມາ ເອົາຫຍັງລຳ ມາເບິ່ງພີ່ນ້ອງ ສາວພອນກັບອີ່ລຸງມາຕັດໄມ້ໄຜ່ບ້ານ ສາວພອນທ້ອງອີ່ລະບໍ່ ອີ່ລຸງຂຶ້ນກ່ອນໄຜ່ບ້ານ. ລຸງ ຕັດໄມ້ໄຜ່ບ້ານເຮັດຫຍັງລຸງ? ເຮັດບັ້ງເຂົ້າຫຼາມ. ໂອ້ ດຽວວ່າອີ່ລຸງຊິຕັດເຮັດຕະລຶງໃຫ້ສາວພອນຊະດອກ. ເຮັດບັ້ງເຂົ້າຫຼາມ. ເອີ ເບິ່ງ ປ້າກໍຢາກກິນບັ້ງເຂົ້າຫຼາມໃຫຍ່. ໂອ້ ຂາດເບິດເຊືອກກູ. ປ້າຢາກກິນບັ້ງເຂົ້າຫຼາມຊ່ຳນີ້ບໍ່? ບໍ່ ນ້ອຍໂພດ. ເຕັມກຳ. ປ້າມັກໃຫຍ່ກວ່າຫັ້ນອີກ. ເອົ້າ ໂອ້ ປ້າ ອີ່ລຸງມາຕັດໄມ້ໄຜ່ບ້ານເຮັດຫຍັງອີກແລ້ວເນາະລຸງ? ບັ້ງເຂົ້າຫຼາມ. ອີ່ລຸງກະຕັ້ງບໍ່ໄດ້ຢູ່ຊື່ໆ ພີ່ນ້ອງເອີຍ ເກີດເປັນມື້ກະໄດ້. ບັ້ງເຂົ້າຫຼາມດຳ. ສາວພອນໃຫ້ເຮັດກະເຮັດຫຸ່ນເຮັດນີ້ ພາກັນເຮັດກິນນຳກັນນີ້ລະ ກະບໍ່ແມ່ນແຕ່ວ່າສາວພອນດອກ ແຕ່ກະຊິບໍ່ໄດ້ຢູ່ຊື່ໆ ອີ່ລຸງກະເຮັດຢູ່ວ່າຊັ້ນລະພີ່ນ້ອງ. ຊິລະເກີດເປັນອີ່ລຸງ ກະປະມານນີ້ລະລຸງເອີຍ. ເອີ ຕັດຂາຫັ້ນແຫຼະລຸງ. ມັນກະຊິຜ່ານຢູ່ບໍ່ເນາະ? ປ້າບໍ່ຂຶ້ນບໍ່? ບໍ່ ຂ້ອຍຊິຍ່າງເອົາ. ໄປ ໄປ ເບິ່ງພີ່ນ້ອງ ສາວພອນກັບອີ່ລຸງໄປຫາບັ້ງກະຫຼາມ. ເດ້ພີ່ນ້ອງ ມື້ນີ້ກະພາກັນເຜົາບັ້ງຂະຫຼາມອີກແລ້ວກັບສາວພອນພີ່ນ້ອງ. ກິນແລ້ວກະຍັງຢາກອີກວ່າ ອີ່ປ້າເອີຍວ່າ ອີ່ປ້າກະເລີຍວ່າ ເຮັດກະເຮັດສາວພອນວ່າ ກະເລີຍພາກັນເຮັດ. ມື້ນີ້ອີ່ລຸງ ພອນກະເລີຍຊວນແມ່ປ້າເຮັດບັ້ງຂະຫຼາມ ແມ່ປ້າກະວ່າເຮັດກະເຮັດສາວພອນ. ໜາວເດີພີ່ນ້ອງ ຢູ່ບ້ານອີ່ປ້າ ອາກາດໜາວແຮງພີ່ນ້ອງ ບໍ່ເຫັນເດືອນເຫັນຕາເວັນ. ບັນຍາກາດກະເປັນໃຈເນາະສາວພອນ ອາກາດກະ ອຸ້ຍ ອີ່ລຸງປີນໄມ້ພີ່ນ້ອງ ບໍ່ແມ່ນປີນແນວອື່ນເດີ ຄືປີນມາເຮັດບັ້ງຂະຫຼາມນີ້ ບໍ່ແມ່ນວ່າອີ່ປ້າທ້ອງ ສາວພອນທ້ອງ ແມ່ປ້າເວົ້າຢອກລາວຊື່ໆ ພີ່ນ້ອງ ຄືເອົາມາເຮັດບັ້ງຂະຫຼາມນີ້ແຫຼະ. ອາກາດມັນກະດີພີ່ນ້ອງ ໜາວໆ ຍັງບໍ່ເຊົາໜາວ ເດືອນ 4 ແລ້ວຍັງໜາວຄວັດຢູ່ເນາະສາວພອນ. ສາວພອນຈະນັ່ງຜິງໄຟພຸ້ນນະ ແຕ່ເກົ່າແຕ່ກີ້ເດ້ ຜິງໄຟ ວັນນີ້ຄືເຫັນລະ ອັນແບບວ່າໄປຫາຈົກຈະເລກຂີ້ໝູຫັ້ນນະ ເອີ ມາຈີ່ກິນ ແຊບເສີຍ.